ພິທີດັ່ງກ່າວໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 1 ມິຖຸນາ 2026 ຢູ່ທີ່ໂຮງຮຽນ ມ.ຕົ້ນ ບ້ານພ້າວ ເມືອງປາກງື່ມ ນະຄອນຫຼວງວຽງຈັນ ໂດຍການເຂົ້າຮ່ວມຂອງທ່ານ ກອງມີ ສີສະໝຸດ ປະທານຄະນະກຳມະການປົກຄອງເມືອງປາກງື່ມ ພ້ອມດ້ວຍຜູ້ຕາງໜ້າຈາກພະແນກກະສິກຳ ແລະ ສິ່ງແວດລ້ອມນະຄອນຫຼວງວຽງຈັນ, ມີຄະນະປະຈຳພັກ, ຄະນະພັກເມືອງ, ບັນດາຫົວໜ້າຫ້ອງການອ້ອມຂ້າງເມືອງ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ. ໃນພິທີ ທ່ານ ກອງມີ ສີສະໝຸດ ໄດ້ຂຶ້ນກ່າວເປີດພິທີວ່າ ລັດຖະບານແມ່ນໄດ້ກຳນົດເອົາວັນທີ 1 ມິຖຸນາຂອງທຸກໆປີ ເປັນວັນປູກຕົ້ນໄມ້ແຫ່ງຊາດ ເພື່ອສ້າງສະຕິຮັກຫວງແຫນໃນການປົກປັກຮັກສາ, ພັດທະນາປ່າໄມ້, ທີ່ດິນປ່າໄມ້ ແລະ ສິ່ງແວດລ້ອມທຳມະຊາດ ເພື່ອແນໃສ່ເຮັດໃຫ້ປ່າໄມ້ມີຄວາມອຸດົມສົມບູນ ແລະ ບໍ່ໃຫ້ບົກແຫ້ງ, ໂດຍຕິດພັນກັບການສະເຫຼີມສະຫຼອງວັນເດັກນ້ອຍສາກົນ. ສະເພາະປີ 2026 ອົງການປົກຄອງເມືອງປາກງື່ມໄດ້ສົມທົບກັບການຈັດຕັ້ງບ້ານພ້າວ, ໂຮງຮຽນມັດທະຍົມຕອນຕົ້ນບ້ານພ້າວ ເພື່ອປູກຕົ້ນໄມ້ໃນເນື້ອທີ່ 2 ເຮັກຕາ, ມີຈຳນວນເບ້ຍໄມ້ 3,200 ເບ້ຍ ເພື່ອເປັນການປຸກຈິດສຳນຶກເຖິງວັນປູກຕົ້ນໄມ້ ແລະ ວັນເດັກນ້ອຍສາກົນ, ເພີ່ມຄວາມປົກຄຸມປ່າໄມ້ໃຫ້ໄດ້ຕາມທິດສີຂຽວ ແລະ ຍືນຍົງ ທີ່ພັກລັດວາງອອກໃຫ້ປາກົດຜົນສຳເລັດ. ພາຍຫຼັງປູກສຳເລັດ, ທຸກພາກສ່ວນຕ້ອງເປັນເຈົ້າການໃນການບົວລະບັດຮັກສາ ໃຫ້ຕົ້ນໄມ້ທີ່ປູກແລ້ວມີການຈະເລີນເຕີບໂຕ ແລະ ຈົ່ງພ້ອມກັນສືບຕໍ່ປູກຕົ້ນໄມ້ໃຫ້ໄດ້ສອງຕົ້ນຕໍ່ຄົນຕໍ່ປີ. ນອກນີ້ ທ່ານຍັງຮຽກຮ້ອງໃຫ້ເອົາໃຈໃສ່ປົກປັກຮັກສາ, ຟື້ນຟູປ່າໄມ້ທີ່ມີແລ້ວ, ພ້ອມທັງຂະຫຍາຍເນື້ອທີ່ປ່າໃຫ້ອຸດົມສົມບູນຫຼາຍຂຶ້ນ ແລະ ຍືນຍົງຄົງຕົວຕະຫຼອດໄປ, ໂດຍຖືເອົາເປັນຄວາມຮັບຜິດຊອບຂອງທົ່ວປວງຊົນ, ດັ່ງຄຳຂວັນທີ່ວ່າ ປູກໄມ້ໃນວັນນີ້ເພື່ອຊີວິດທີ່ດີໃນວັນໜ້າ. ທ່ານ ຂັນຄຳ ແສງດາວົງ ຫົວໜ້າຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງປາກງື່ມ ໄດ້ຂຶ້ນລາຍງານວ່າ ໃນທຸກໆປີຂອງວັນທີ 1 ມິຖຸນາ, ທາງຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງ ແມ່ນໄດ້ປຸກລະດົມປະຊາຊົນ, ພະນັກງານ, ທະຫານ, ຕຳຫຼວດທຸກຊັ້ນຄົນ ເຂົ້າຮ່ວມການຈັດພິທີປູກໄມ້ຂຶ້ນຢ່າງເປັນທາງການຕາມສະຖານທີ່ຕ່າງໆ. ໃນປັດຈຸບັນ, ຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງປາກງື່ມ ເກັບແກ່ນພັນໄມ້ເພື່ອຮອງຮັບການກ້າແກ່ນໄດ້ຈຳນວນ 114 ກິໂລ, ຜະລິດເບ້ຍໄມ້ໄດ້ທັງໝົດ 4,890 ເບ້ຍ, ສວນໄຜ່ນາຄຳ ບ້ານໜອງແຄນ ເກັບແກ່ນພັນໄມ້ເພື່ອນຳມາກ້າໄດ້ຈຳນວນ 120 ກິໂລ, ຜະລິດເບ້ຍໄມ້ໄດ້ຈຳນວນ 14,740 ເບ້ຍ, ປະເພດໄມ້ໃຫ້ໝາກ ແລະ ໄມ້ປະດັບ ແລະ ຮ້ານປາລະມີພັນໄມ້ ບ້ານໂຄກສາ ຜະລິດເບ້ຍໄມ້ໄດ້ຈຳນວນ 26,460 ເບ້ຍ, ລວມເກັບແກ່ນໄມ້ໄດ້ທັງໝົດ 234 ກິໂລ, ຜະລິດເບ້ຍໄມ້ໄດ້ຈຳນວນ 46,090 ເບ້ຍ, ລວມພາກລັດ ແລະ ເອກະຊົນ. ສະນັ້ນ, ໂດຍອີງໃສ່ທິດຊີ້ນຳຂອງຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມນະຄອນຫຼວງວຽງຈັນ ກໍຄືຂະແໜງປ່າໄມ້, ໂດຍໄດ້ແບ່ງປັນມອບຕົວເລກແຜນການສູ້ຊົນເກັບແກ່ນໄມ້ໃຫ້ໄດ້ 100 ກິໂລ, ຜະລິດເບ້ຍໄມ້ໃຫ້ໄດ້ 50,000 ເບ້ຍ, ປູກໄມ້ໃຫ້ໄດ້ເນື້ອທີ່ 50 ເຮັກຕາ ແລະ ຟື້ນຟູປ່າໃຫ້ໄດ້ 200 ເຮັກຕາ ປະຈຳປີ 2026 ລວມທັງພາກລັດ ແລະ ເອກະຊົນພາຍໃນເມືອງປາກງື່ມ. ໃນພິທີຄັ້ງນີ້ມີການປູກຕົ້ນໄມ້ອຸດສາຫະກຳ, ໄມ້ປະດັບ ແລະ ໄມ້ກິນໝາກຈຳນວນໜຶ່ງໃນເນື້ອທີ່ 2 ເຮັກຕາ. ພ້ອມນີ້ຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງຍັງໄດ້ນຳເບ້ຍໄມ້ໄປແຈກຢາຍໃຫ້ອຳນາດການປົກຄອງບ້ານ ແລະ ປະຊາຊົນໄດ້ຮ່ວມກັນປູກ ລວມຈຳນວນ 3,200 ກວ່າເບ້ຍ.